ສະບາຍດີ, ມື້ນີ້ວັນທີ 17 ເດືອນ 2 2026 ກໍຖືວ່າປະຕິບັດການພິເສດຂອງຣັດເຊຍຢູ່ອູກຣາຍນາສືບຕໍ່ເນາະ, ເອີ້ນວ່າດຽວນີ້ນີ້ນະ ການຂໍເຈລະຈາເນາະ ຂອງຝ່າຍຕາເວັນຕົກແມ່ນມີແບບເຂົ້າມາທຸກມື້ເລີຍເນາະ, ທຸກມື້. ບໍ່ວ່າອາເມລິກາ, ບໍ່ວ່າອັງກິດ, ບໍ່ວ່າຝຣັ່ງ, ບໍ່ວ່າອີ່ຫຍັງຕ່າງໆ ແມ່ນຢາກໃຫ້ເຈລະຈາ, ເພາະຣັດເຊຍເຄີຍເຕືອນແລ້ວ, ເຕືອນອີກ, ມາຮອດມື້ນີ້ກໍຍັງໄດ້ເວົ້າອີກ. ທຸກຢ່າງມັນເກີດຂຶ້ນຍ້ອນຫົວພວກສູຫັ້ນແຫຼະເນາະ, ບໍ່ຟັງຄວາມ. ຖືວ່າປ່ຽນປະທານາທິບໍດີມາຈັກຄົນລະ ແຕ່ລະປະເທດເນາະ, ເຄີຍບອກມາແລ້ວ, ປ່ຽນບັກນີ້ມາ, ບັກນີ້ກໍຂ້ອຍບໍ່ເຄີຍໄດ້ຍິນ, ປ່ຽນບັກນັ້ນມາກໍໝາໂຕໃດຄືເກົ່າຂຶ້ນມາ, ມັນກໍບໍ່ໄດ້ຍິນຫຍັງ, ມັນເຫົ່າຢ່າງດຽວ. ເວົ້າຊັ້ນຊະເນາະ, ມັນໝົດອັນເວົ້າແລ້ວເດກັບພວກນີ້. ນັກຂ່າວຄືກັນ, ແຕ່ລະມື້ແຕ່ລະວັນບໍ່ເຮັດຫຍັງ, ສ້າງຂ່າວ, ບຶດລະວ່າອູກຣາຍນາຍຶດແຈນັ້ນ, ບຶດລະວ່າອູກຣາຍນາຍຶດແຈນີ້, ມັນບໍ່ມີເລີຍເນາະ. ທັງໆທີ່ຣັດເຊຍບໍ່ໄດ້ສົນໃຈຫຍັງໝົດເລື່ອງຂ່າວໆ, ເພາະຣັດເຊຍຮູ້ດີວ່າຍິ່ງເຂົາຕົວະໂຕເອງຫຼາຍປານໃດ, ຄວາມປະລາໄຊຍິ່ງໃກ້ເຂົ້າໄປທຸກທີເນາະ. ເພາະເຂົາບໍ່ໄດ້ຢູ່ໃນຄວາມຈິງ, ເຂົາຢູ່ໃນຄວາມຝັນ, ຄວາມເຟີ້ຝັນທີ່ເຂົາວ່າຈະຊະນະ, ເຂົາຈະເອົາດິນດອນຕອນຫຍ້າຂອງຣັດເຊຍຕອນນັ້ນຕອນນີ້ມາແບ່ງປັນກັນ, ແຕ່ລະປະເທດຫັ້ນນະ, ແຕ່ລະນາຍທີ່ເຂົາເລືອກມາຫັ້ນນະ ພາກັນຝັນ. ບໍ່ໄດ້ຢູ່ໃນຄວາມຈິງພວກນີ້ເນາະ, ເຂົາພາກັນຝັນ. ສະນັ້ນອາເມລິກາມັນກໍເລີ່ມຍັງຝັນຄືເກົ່າ, ຝັນວ່າໄປບຸກອີຣານຈັ່ງຊັ້ນຈັ່ງຊີ້, ໂອກາດຊິບໍ່ຊະນະ, ຖອຍອອກມາ, ສົ່ງເຮືອລຳທີສອງ, ສົ່ງເຮືອລຳທີສາມ, ໂຄດພໍ່ໂຄດແມ່ສູ ສົ່ງໄປໝົດເຈັດແປດຖານທັບ ອັນທາງເຮືອຫັ້ນນະເນາະ, ບໍ່ຕ້ອງສົ່ງໄປເທື່ອນ້ອຍໆຫັ້ນນະ, ສົ່ງໄປເບິດໂລດ. ອີຣານພ້ອມຮັບມືຢູ່ແລ້ວເນາະ. ສະນັ້ນມັນກໍເປີດເຈລະຈາ, ເປີດເຈລະຈາດຽວນີ້. ດຽວນີ້ຂ້ອຍຢາກເຈລະຈາກັບຜູ້ນັ້ນ, ເຈລະຈາກັບຜູ້ນີ້, ອີຣານກໍວ່າພ້ອມທີ່ຈະເຈລະຈາ, ແຕ່ວ່າຢູ່ໃນເງື່ອນໄຂທີ່ຂ້ອຍຄືກັນ, ຄືຣັດເຊຍເວົ້າ, ໃນເງື່ອນໄຂທີ່ຂ້ອຍຮັບໄດ້ເນາະ. ຖ້າບໍ່ຢູ່ໃນເງື່ອນໄຂກໍບໍ່ຕ້ອງລົມ, ລົມໄປເຮັດຫຍັງ? ມຶງແນ່ ມຶງຂົນເຂົ້າມາໂລດ, ອັນມາທາງທະເລ, ມຶງມີຈັກລຳ ອັນເຮືອມຶງຫັ້ນເນາະ, ຂົນກັນເຂົ້າມາ. ສະນັ້ນມັນເປັນໄປບໍ່ໄດ້, ດິນຕໍ່ແຜ່ນແທ້ໆກໍຍັງເອົາຊະນະບໍ່ໄດ້, ຊິໄປໃຫ້ຂົນເຮືອມາ, ມັນຈອດຢູ່ຈັກກິໂລແມັດ? ເພາະວ່າ F-35 F-16 F-15 ຫຍັງກະຢ່າມັນນະ, ມັນຫ່າເບິດແລ້ວນະດຽວນີ້, ມັນບໍ່ມີແລ້ວ 15 ມັນຫ່າເນາະ, ມັນຕາຍເບິດແລ້ວ. ມັນຊິບິນໄດ້ເທົ່າໃດ? ຖ້າມັນບິນໄດ້ຢູ່ໃນທະເລຫັ້ນນະ, ໄປຮອດ3,500 ກິໂລແມັດ, ມັນກັບຄືນບໍ່ໄດ້ລະ, ຕາຍດາບໜ້າເລີຍ. ມັນບໍ່ຄືແຕ່ກີ້ແລ້ວໃດເນາະ. ສະນັ້ນ F-35 ທີ່ເວົ້າວ່າ ໂອ້ ສົ່ງໄປ18 ລຳ 20 ລຳ 100 ລຳ, ເຊີນມຶງສົ່ງໄປເປັນພັນພຸ້ນ, ຄັນມຶງມີນະ ເອົາໄປໂລດເນາະ. ເພາະມຶງບິນໄກສູງສຸດກໍປະມານ2,500 2,700 ກິໂລແມັດ. ສະນັ້ນມຶງຕ້ອງໄປຕັ້ງເຮືອຢູ່ໃສ ເພື່ອໃຫ້ມັນບິນກັບຄືນ? 1,000 ກິໂລ. ໄລຍະລູກສອນຂອງອີຣານມັນຍິງໄດ້ບໍ່? ເຫຼືອເຟືອ, ເພາະຍິງອິດສະຣາແອນກໍ2,500 ກິໂລແຫຼະ, ທຳລາຍເບິດເມືອງກໍຍັງໄດ້, ອັນສ່ຳເຮືອຫັ້ນ ເປົ້ານ້ອຍໆໜຶ່ງນະ. ເຮືອແມ່ນຫຍັງ ມັນສ່ຳແຜ່ນດິນພຸ້ນຫວາ, ມັນມີແຕ່200-300 ແມັດ, ມັນບໍ່ເກີນ1 ກິໂລແມັດ, ມັນຊິເອົາຫຍັງມາສູ້? ເປັນເປົ້າໝາຍຂອງການທຳລາຍແບບ100%ເລີຍ. ສະນັ້ນຜູ້ໃດຍັງໄປຄິດແນວນັ້ນ ຖືມັນຝັນວ່າມັນຊິຊະນະ, ມັນຝັນເນາະ. ເຂົາບໍ່ຢ້ານແລ້ວດຽວນີ້ນະ, ມັນຊິຂົນເຮືອມາ700-800 ລຳ ກໍເຊີນມັນຂົນໂລດ ມາເປັນເປົ້າເນາະ. ເພາະລູກສອນເຂົາຍິງໄກທີ່ສຸດແລ້ວດຽວນີ້, ເຂົາບໍ່ໄດ້ວ່າ ເຮືອເຈົ້າເຂົ້າມາແລ້ວຂ້ອຍສັ່ນທົດໆໆ, ມີແຕ່ສູນຕິສັ່ນດຽວນີ້ເນາະ. ວ່າແຕ່ອິສກັນແດຕົກໃສ່ບ່ອນໃດບ່ອນໜຶ່ງຢູ່ໃນອັນອູກຣາຍນາ, ທາງນັ້ນພາກັນຫ້ຳຫົດເບິດແລ້ວ. ດຽວນີ້ລຽນແຖວກັນເຂົ້າມາເຈລະຈາ, ລຽນແຖວເຂົ້າມາ ຢາກຮ່ວມມື. ເອົ້າ ອາເມລິກາກໍເພາະອາເມລິກາຢາກຮ່ວມມືກັບທັງຣັດເຊຍກັບຈີນ, ແຕ່ມັນຄາມາດຕະການຄວ່ຳບາດ. ຄັນຊິຍົກເລີກພັດເສຍປຽບ, ກໍເລີຍຫາຂໍ້ວ່າເຈລະຈາ. ໄປເຈລະຈາຢູ່ໃສ? ຢູ່ເຊີແນວ. ບັດສຸດທ້າຍມາໄປເຈລະຈາ ມັນກໍຕົກລົງກັນບໍ່ໄດ້ດອກເນາະ, ຕົກບໍ່ໄດ້. ເພາະຣັດເຊຍກໍເວົ້າຄວາມດຽວຫັ້ນລະ. ເພາະສິ່ງທີ່ເຮັດມາທັງໝົດນີ້ນະ ສູຊິເອົານັກຂ່າວທີ່ວ່າເກັ່ງທີ່ສຸດຂອງອາເມລິກາ ຂອງຕາເວັນຕົກຫັ້ນນະ ເອົາມາໂລດ. ປະທານາທິບໍດີປູຕິນເວົ້າຄວາມດຽວໜຶ່ງນະ ພາກັນມິດເບິດ ປານແປ້ນອັດປາກເບິດເລີຍ. ເລື່ອງນີ້ບໍ່ຕ້ອງມາຖາມກູ ລາວວ່າ. ມຶງຕ້ອງໄປຖາມປະທານາທິບໍດີຂອງມຶງຫັ້ນ. ຄຳຖາມແນວນີ້ມຶງເຄີຍຖາມເຂົາບໍ່? ຄັນມຶງຖາມໄດ້ນະ ເຂົາເຕະມຶງເຂົ້າຄຸກແລ້ວ. ອັນນີ້ມຶງຖາມກູ, ກູກໍຊິບອກມຶງໄປຖາມອັນນາຍມຶງຫັ້ນ. ນັກຂ່າວຊິເວົ້າແນວບັດນີ້ ກ້າບໍ່ໄປຖາມປະທານາທິບໍດີຄຳຖາມແນວນີ້? ມຶງຝັນໄປໂລດ. ປະທານາທິບໍດີປູຕິນຈົນບອກ ຄັນມຶງໄປຖາມແນວນີ້ ມຶງຕາຍໂລດ, ມຶງຍ່າງອອກມາບໍ່ວິດທຳນຽບຫັ້ນ ເຂົາຍິງຫົວມຶງແລ້ວ. ນີ້ ໃຊ້ຄຳວ່າປະຊາທິປະໄຕ ມັນມີແຕ່ປະຊາທິປະໃຫ້ຕາຍເນາະ, ທິປະຕາຍເຂົາເອີ້ນ. ດຽວນີ້ອຶກກະທຶກຄຶກໂຄມ ໄລ່ຍິງກັນຕາມທ້ອງຖະໜົນ ທ້ອງຖະໜົນນັ້ນເຕັມ ປຸ້ນກັນກິນຕະພຶດຕະພືດຽວນີ້. ນີ້ຄວາມສີວິໄລຂອງເຂົາ ເພາະເຂົາເປັນປະເທດນັກປຸ້ນຢູ່ແລ້ວ. ໃນເມື່ອມັນບໍ່ມີອັນກິນ ມັນກໍໄປຫາປຸ້ນ. ໄປປຸ້ນເວເນຊູເອລາກໍປຸ້ນບໍ່ໄດ້ ເພາະວ່າປະຊາຊົນເຂົາບໍ່ເອົານຳ. ແມ່ນຢູ່ ນາຍມັນຊິພາກັນຂາຍຊາດຫັ້ນ ມັນໄດ້ເງິນ ແຕ່ວ່າປະຊາຊົນບໍ່ເອົານຳ. ບາດນີ້ເຮັດຕິ ບາດນີ້ໃຜຊິເປັນນາຍໄດ້ ຄັນປະຊາຊົນບໍ່ເອົານຳ? ເຊີນຂຶ້ນໄປໂລດ. ບາດນີ້ໄປໃສກໍບໍ່ໄດ້ ຄັນເປັນນາຍບັນຊາໃຜໄດ້ລະບາດນີ້? ເປັນນາຍກັບປະຊາຊົນ ມັນຕ້ອງຢູ່ກັບປະຊາຊົນ, ປະຊາຊົນຕ້ອງສະໜັບສະໜູນ ມັນຈຶ່ງຢູ່ໄດ້. ຖ້າເປັນນາຍຫ່າງເຫີນຈາກປະຊາຊົນ ປະເທດມັນບໍ່ຈະເລີນ, ມີແຕ່ການສໍ້ໂກງ ເພາະວ່າຕົວເອງບໍ່ກ້າໄປໃສ, ບັນຊາໃຜບໍ່ໄດ້. ຄັນມັນເປັນແນວນັ້ນ ຕົວເອງກໍກິນນຳອາເມລິກາຢູ່ແລ້ວ, ຜູ້ຕໍ່ໄປມັນກໍກິນຕໍ່ໆໆໆກັນໄປ, ໃນທີ່ສຸດບໍ່ມີຜູ້ເຮັດວຽກ ແລະ ກໍບໍ່ກ້າໄປຫາປະຊາຊົນ. ໄປທາງໃດກໍເອີ້ນລູກນ້ອງຕົວເອງມານັ່ງກັນ ລວມກັນເຫັນດີ ໂອເຄ ຕົກລົງ, ແຕ່ວ່າປະຊາຊົນບໍ່ເຄີຍໄປສະໜັບສະໜູນຈັກເທື່ອ. ສະນັ້ນ ຄຳສັ່ງລົງໄປຫາປະຊາຊົນກໍບໍ່ເຮັດ ເພາະປະຊາຊົນບໍ່ຮູ້ຊິເຮັດ. ເຈົ້າບໍ່ໄປນຳພາ, ເຈົ້າບໍ່ໄປເຮັດນຳເຂົາເນາະ. ເຫັນບໍ່ ຍຶດເວເນຊູເອລາ ຍຶດໄດ້ບໍ່? ນາຍຫັ້ນໄດ້, ແຕ່ບັດຊິຂົນອັນຜູ້ລົງທຶນໄປຫັ້ນ ເຂົາວ່າ ມຶງມາໂລດ, ມຶງມາ ມຶງຕາຍໂລດ. ເຫັນບໍ່ ຢູ່ອີຣານ ວ່າແຕ່ເວົ້າພາສາອັງກິດ ເຂົາໄລ່ຢຽບຄໍເລີຍ, ເຂົາບໍ່ໄດ້ສົນອີກ. ມັນຊິເປັນນັກການທູດ, ມັນຊິເປັນນັກອີ່ຫຍັງກະຢ່າ, ເຂົາໄລ່ຢຽບເບິດ, ຕາຍກະຢ່າມັນ ເຂົາວ່າ. ນີ້ ແມ້ແຕ່ນັກຂ່າວໄປເວົ້າພາສາອັງກິດ ເຂົາຍັງໄລ່ເຕະນະ, ເຂົາບໍ່ໃຫ້ເຂົ້າປະເທດ ເຂົາວ່າ. ສູ່ເຂົ້າມາມີຄວາມວຸ່ນວາຍ ບໍ່ມີຄວາມສະຫງົບ ເຂົາວ່າ. ສະນັ້ນຝ່າຍຄ້ານດຽວນີ້ບໍ່ກ້າເຮັດຫຍັງ ແລະ ຜູ້ທີ່ໄປຈ່າຍເງິນມັນກໍບໍ່ມີດຽວນີ້ ເພາະບໍ່ກ້າຢູ່ເນາະ. ບັນຊີໃດກະຢ່າທີ່ມີເງິນມາແຕ່ອາເມລິກາຫັ້ນນະ ຈຳນວນຫຼວງຫຼາຍ ຖືວ່າບັນຊີນັ້ນຫັ້ນຖືກກວດສອບ. ມັນຊິເຮັດຫຍັງກະຢ່າ ມາ 100,000 ໂດລາ ສົມມຸດຊິ ຈຳນວນຫຼາຍແລ້ວ ກວດສອບໂລດ ມັນເອົາມາເຮັດຫຍັງ? ລົງທຶນຕົວໃດ? ຕາຍບາດນີ້ ພວກເຄື່ອນໄຫວກໍບໍ່ກ້າ. ເອົ້າ ຄັນຊິເອົາໄປທາງຊາອຸ ອອກປະເທດໄປ ເອົາເງິນເຂົ້າມາ ເຂົາກໍກວດດຽວນີ້. ວ່າແຕ່ເງິນໂດລານະ ເຂົ້າມານະ ມັນເຂົາກວດເບິດດຽວນີ້ ເຂົາບໍ່ໃຫ້ເຫຼືອ ເພາະອັນນັ້ນຄືໄສ້ເສິກເຂົາເອີ້ນ. ເຂົາບໍ່ເວົ້າອື່ນເວົ້າໄກ. ຕາຍບາດນີ້ ເຄື່ອນໄຫວບໍ່ໄດ້ ເຫັນບໍ່? ຄັນເຄື່ອນໄຫວບໍ່ໄດ້ກໍປະກາດແລ້ວບາດນີ້. ອີຣານຕ້ອງມາເວົ້າເລື່ອງນິວເຄລຍ ຫ້າມພັດທະນາ ຫ້າມຂະຫຍາຍ. ອີຣານກໍເວົ້າຄືນ ບັດມຶງພັດທະນາ ມຶງຂະຫຍາຍເດ້ ກູບໍ່ເຫັນຊິໄປຫ້າມມຶງ ເຫັນບໍ່? ກູບໍ່ໄດ້ຫ້າມ ມຶງຢາກເຮັດຫຍັງເຮັດໂລດ. ຖ້າກູເຮັດໄດ້ ກູກໍເຮັດຄືກັນ. ແລະ ອີກຢ່າງ ມຶງກໍຖອນໂຕອອກຈາກອົງການປະລະມະນູແລ້ວ ມຶງບໍ່ມີສິດມາເວົ້າໃຫ້ກູ. ກູກໍບໍ່ໄດ້ຢູ່ໃນອົງກອນໂຕນັ້ນອີກ. ເອົ້າ ບາດນີ້ ບຶດລະຢາກເຂົ້າໄດ້ບາດນີ້ ແນວໃດກໍຢ່າຕ້ອງເຈລະຈາວ່າຊັ້ນ. ອັນນີ້ຄືຄວາມປອດໄພຂອງອາເມລິກາ. ອີຣານວ່າຄວາມປອດໄພຂອງກູກໍມີຄືກັນ ບໍ່ແມ່ນມີແຕ່ມຶງເນາະ. ໃນທີ່ສຸດແລ້ວເປັນແນວໃດລະ ອາເມລິກາຕົກທ່າຮັບເບິດເນາະ. ບາດນີ້ມາເວົ້າເລື່ອງນາໂຕ ສະໜັບສະໜູນອຸກຣາຍນາ. ສຸດທ້າຍອາເມລິກາເຫັນທ່າບໍ່ດີແລ້ວກໍຖອຍ. ກູຈະບໍ່ໃຫ້ຫຍັງໝົດ ກູຈະບໍ່ໃຫ້ ບໍ່ໃຫ້ ບໍ່ໃຫ້ ແຕ່ວ່າກູຖາມເອົາເງິນບາດນີ້. ອ້າວ ເຊເລັນສກີວ່າ ກູເຮັດນຳມຶງມານີ້ນະ ແຕ່ຕົ້ນຮອດປາຍ. ທຣຳມັນຕອບໄດ້ ເອົ້າ ມຶງເຮັດນຳໄບເດັນ ບໍ່ແມ່ນເຮັດນຳກູ. ສະນັ້ນມີຫຍັງມຶງເອົານຳໄບເດັນ ມຶງກໍຕ້ອງໃຊ້ໄບເດັນ ເລື່ອງຂອງມຶງອັນນັ້ນ. ກັບທຣຳນີ້ນະ ທຣຳນີ້ເວົ້າແຕ່ສັນຕິພາບ. ນີ້ ທຣຳຕອບເຊເລັນສກີ ແຕ່ຫົວມຶງຫັ້ນບໍ່ມັກສັນຕິພາບ. ເອົາລະໄດ໋ບາດນີ້ ຜິດກັນລະໄດ໋ບາດນີ້. ເຫັນບໍ່? ສະນັ້ນແຫຼະ ອັນນີ້ແຫຼະເຂົາເອີ້ນວ່າ ໃນທີ່ສຸດມັນເປີດເຜີຍອອກມາ ຂໍ້ມູນທຸກຢ່າງເປີດເຜີຍອອກມາ ວ່າພວກເຂົາເຮັດນຳກັນດ້ວຍເງິນເທົ່ານັ້ນ ບໍ່ມີຄວາມຈິງໃຈເນາະ. ເຂົາມີຄວາມຈິງໃຈກໍໃນເມື່ອທີ່ເຂົາຈະຊະນະ ໃນເມື່ອເຂົາຮູ້ວ່າບໍ່ຊະນະແລ້ວ. ເພາະວ່າຕີມານີ້ 3-4 ປີນີ້ນະ ບໍ່ເຄີຍໄດ້ດິນແດນຂອງຣັດເຊຍແມ້ແຕ່ຄືບດຽວ. ຊ້ຳບໍ່ພໍຊິມາຍຶດອັນແຄວ້ນກູສ ສຸດທ້າຍກໍຖືກຕີແຕກ ເຫັນບໍ່? ເຂົ້າມາດິນແດນຣັດເຊຍປັບ ພັນທະມິດບໍ່ໄດ້ອຶດບາດນີ້ ເກົາຫຼີເໜືອກໍສົ່ງເຂົ້າໄປ ທະຫານຈີນກໍບໍ່ແມ່ນງ່າຍອີກ ສະໝັກເຂົ້າໄປຫັ້ນ. ບໍ່ແມ່ນວ່າບໍ່ມີ ຈີນກໍໄດ້ ມີ ເຫັນບໍ່? ແຕ່ເຂົາສະໝັກ ເປັນປະຊາຊົນສະໝັກໄປ. ຣັດເຊຍຮັບບໍ່? ຮັບ. ເພາະເຂົາມາເຮັດເພື່ອຊາດຂອງຕົນເອງ ຢ່າເນາະ. ຢູ່ໃນດິນແດນຣັດເຊຍນີ້ ບໍ່ມີໃຜເວົ້າໄດ້ ເພາະດິນແດນຣັດເຊຍນີ້ ໃຜຢາກໄປຕີຊ່ວຍກໍໄປໂລດ ຢາກໄປສ້າງສາຊ່ວຍກໍໄປໂລດ. ຣັດເຊຍບໍ່ໄດ້ປະຕິເສດ ແມ້ແຕ່ຄົນອາເມລິກາຍັງມີໄປເນາະ. ອັນນັ້ນເດ້. ສະນັ້ນແຫຼະ ດຽວນີ້ນະ ເວົ້າເລື່ອງສະໜາມຮົບ ໜ້າສະໜາມຮົບ ຝ່າຍຕາເວັນຕົກນີ້ເຮັດຫຍັງບໍ່ໄດ້ລະ ເຮັດຫຍັງບໍ່ໄດ້. ຊິເອົາອາວຸດໂຕໃດມາເນາະ ກໍຖືກຣັດເຊຍທຳລາຍ. ມື້ວານມື້ຊືນນີ້ກໍຍິງທຳລາຍອີກຢູ່ຊາປາໂຣເຊຍ ເຫັນບໍ່ ຢູ່ໂອເດຊາ. ຄາດຫວັງຂອງຣັດເຊຍນີ້ຄືທຳລາຍຖານພະລັງງານເນາະ ເພື່ອບໍ່ໃຫ້ມັນໃຊ້ລະບົບເຣດາ ລະບົບສື່ສານ ລະບົບອີ່ຫຍັງໄດ້ ທຳລາຍສາງອາວຸດ. ມື້ກ່ອນນີ້ກໍຍິງລູກອັນອິສກັນເດີໄປ 11 ລູກ ຕົກໃສ່ຖານທາງທະຫານ ຖານທີ່ບ່ອນປະກອບ ຍບຂ ເນາະ ແລ້ວກໍຢູ່ໃນຫັ້ນມີຍົນ F-16 ໜຶ່ງລຳ ກັບມິຣາດ 2000 ໜຶ່ງລຳ. ຕາຍໄປເທົ່າໃດ? ທັງຄູຝຶກ ທັງອັນນັກຮຽນທີ່ຮຽນຂັບຍົນສອງລຳ ຍົນສອງລຳ ຍົນຮົບ 200 ຢູ່ໃນຫັ້ນມີນາຍພົນອາເມລິກາ ອັງກິດ ອີ່ຫຍັງເຕັມ. ຣັດເຊຍກໍບໍ່ເອົາມາເປີດເຜີຍຊື່ ຮູບກໍບໍ່ທັນເອົາເປີດເຜີຍ ແຕ່ວ່າຖ່າຍໄວ້ແລ້ວ ເລື່ອງຖ່າຍ ບໍ່ເປີດເຜີຍ. ຮອດມື້ໃດມັນມາເກາະຜິດອີກ ເອົາໃຫ້ມັນເບິ່ງ ນາຍຂັ້ນໃດຂັ້ນໃດທີ່ມາປະຈຳການຢູ່ຫັ້ນ. ອາເມລິກາກໍປະຕິເສດ ຂ້ອຍບໍ່ໄດ້ເອົາໄປ ມີແຕ່ພວກຮັບຈ້າງ. ຮັບຈ້າງມັນມາແຕ່ໃສ ຄັນບໍ່ມາຈາກກອງທັບ? ກໍຄືສະໄໝສົງຄາມຢູ່ລາວເຮົາຫັ້ນແຫຼະ ຂຽນວ່າທະຫານຮັບຈ້າງ ທີ່ຈິງໄປປົດຊັ້ນກັນເປັນແຖວຢູ່ອັນບາງກອກຫັ້ນເນາະ ບໍ່ມີຊື່ໃນກອງທັບ ບໍ່ມີຊື່ໃນໃສເບິດ ແຕ່ວ່າມາຖືວ່າມາເປັນອັນທະຫານຮັບຈ້າງ ຕາຍໄປກໍບໍ່ມີຊື່ສຽງເລີຍ. ເອົ້າ 333 ນີ້ມາເທົ່າໃດ? ສາມສີ່ໝື່ນ ເຫຼືອເມືອ 200 ເຫັນບໍ່? ບໍ່ມີຮອດຊື່ເລີຍ. ຕາຍຢູ່ໃສ ທັງທົ່ງໄຫ ຢູ່ໃສ ຢູ່ໃສ ມີເບິດເນາະ. ໄປຟັງແມ່ນນັກຮົບເກົ່າເຂົາເລົ່າ ຕີງຄີງກໍບໍ່ໄດ້ເນາະ. ຂອງມັນມາຮົບຢູ່ໃນມັນສະໝໍລະພູມທີ່ສັບສົນເນາະ. ແຕ່ເຮົາແລະລຶ້ງເຄີຍກັບພື້ນທີ່ແລ້ວ. ອັນນັ້ນເຂົາເຄີຍສູ້ຮົບແຕ່ຢູ່ທົ່ງພຽງເນາະ. ປີນພູໜ້ອຍໜຶ່ງເຂົາກໍເຮັດບໍ່ໄດ້ ບໍ່ຄືເຮົາ. ເຮົານີ້ໄປຕີຮອດຜາທີ່ພຸ້ນ ທີ່ວ່າສູງຊັນ ໜ້າຜາຊັນ ເຮົາກໍຍັງຂຶ້ນໄດ້. ຄັນແມ່ນເຂົາແລ້ວ ເຂົາຮ້ອງໂອກເລີຍ. ມີແຕ່ເອົາຍົນໄປຢ່ອນເອົາເທົ່ານັ້ນແຫຼະເນາະ ສິ່ງທີ່ເຂົາເຮັດໄດ້. ຕ່າງກັນເດ້ເນາະ ວິທີການສູ້ຮົບ. ບາດນີ້ມາເບິ່ງເລື່ອງອັນ ເປັນຫຍັງອາເມລິກາມັນຈຶ່ງເຂົ້າອັນເວເນຊູເອລາໄດ້? ຍ້ອນເຂົາໄປປຸກສະໝອງເລື່ອງລາຍໄດ້ນີ້ແຫຼະ ຄວາມໂລບຂອງຄົນ. ບໍ່ທັນໄດ້ເຫັນເດ້ ເຂົາເອີ້ນວ່າຄວາມໂລບມາກ່ອນ. ເຈົ້າເຮັດອັນນີ້ໄດ້ ເຈົ້າຊິໄດ້ເທົ່ານັ້ນ, ເຈົ້າເຮັດອັນນີ້ໄດ້ ເຈົ້າຊິໄດ້ເທົ່ານັ້ນ. ແຕ່ໃນຄວາມເປັນຈິງແມ່ນຫຍັງ? ມັນໄປຊື້ເອົາບັນດາບໍລິສັດໄຟຟ້າທີ່ຮັບໃຊ້ຢູ່ໃນອັນກົງຈັກໄຟຟ້າຂອງລັດນັ້ນແຫຼະ. ຜູ້ໃດກໍຕາມທີ່ເຂົ້າໄປເຮັດວຽກຢູ່ໃນບໍລິສັດສ້ອມແປງໄຟຟ້າອີ່ຫຍັງຕ່າງໆ ແນ່ນອນ ຜູ້ທີ່ເປັນອຳນວຍການໃຫຍ່ຫັ້ນສະໜຸກເອົາເງິນເນາະ ເພາະວ່າເຂົາໄປເຮັດວຽກໃຫ້ມັນຕ້ອງໄດ້ຈ່າຍເງິນເຂົາເດ້. ອັນນີ້ຢູ່ປະເທດໃດມັນກໍເກືອບຢາກເປັນແນວນັ້ນ. ຄັນໃນເມື່ອຈ່າຍເງິນ ຢາກໄດ້ເງິນໄວເຮັດໃດ? ເອົາເງິນໄປຈ້າງອຳນວຍການເນາະ. ເງິນອອກມາດຽວນີ້ ຖ້າວ່າສົມມຸດວ່າມີ 50 ລ້ານໂດລາ ມີເປັນ 100 ບໍລິສັດມາຮັບໃຊ້ເຈົ້າຢູ່ຫັ້ນ ແນ່ນອນແຕ່ລະບໍລິສັດມັນກໍຢາກໄດ້ບາດນີ້. ໂອ້ ຂອງຂ້ອຍນີ້ງວດນີ້ມັນຕ້ອງຖືກຢູ່ 10 ລ້ານ ຄັນໄດ້. ເຮັດແນວໃດມັນຊິໄດ້ 10 ລ້ານ? ມັນກໍເອົາ 5 ແສນໄປຖິ້ມໃຫ້ເນາະ ເບີກມາໄດ້ 9 ລ້ານ 5 ຢ່າຫົວມັນ. ຜູ້ອື່ນເດ້ບາດນີ້ ຜູ້ຕາຍແມ່ນໃຜ? ຜູ້ຕາຍ ລັດວິສາຫະກິດທີ່ໄປເຮັດຮັບໃຊ້ຫັ້ນແຫຼະ ບໍ່ໄດ້ເງິນ. ຍ້ອນຫຍັງບໍ່ໄດ້? ເພາະວ່າໄປຊື້ຈ້າງຈອບອອຍບໍ່ໄດ້ເນາະ. ຕົວຢ່າງຄືລັດວິສາຫະກິດຂອງຈີນນີ້ໄປເຮັດຮັບເໝົາສ້ອມແປງອັນນັ້ນອັນນີ້ ໄດ້ເງິນມາກໍບໍ່ໄດ້ ເພາະບໍ່ມີເງິນໄປຊື້ຈ້າງຈອບອອຍເອົາອຳນວຍການ ຫຼື ຄະນະອຳນວຍການຂອງໄຟຟ້າ. ນີ້ເດ້ ສຸດທ້າຍມາເປັນແນວໃດ? ໃນເມື່ອທຸກບໍລິສັດທີ່ເຂົ້າໄປເຮັດວຽກຢູ່ໃນຫັ້ນແມ່ນສະໝຸນຂອງອາເມລິກາເບິດ. ມັນກໍບອກວ່າ ກູຊິເຂົ້າແລ້ວເດີສູ ງັບໄຟເບິດ. ຝ່າຍລັດວິສາຫະກິດກໍນອນເສີຍ ບໍ່ຮູ້ເລື່ອງເລີຍ. ເປັນຫຍັງໄຟອັນນັ້ນ? ໂອ້ ມັນຕົກຫັ້ນຕົກນີ້ ມັນກໍອ້າງໄປແຫຼະເນາະ ບັນດາພວກອັນນັ້ນ. ອຳນວຍການໃຫຍ່ສຸດທ້າຍມາຖືກຈັບ. ຍ້ອນຫຍັງ? ກໍຍ້ອນໄປຮັບເງິນນຳແຕ່ລະບໍລິສັດເອກະຊົນນັ້ນ ກ່ອນຊິຈ່າຍເງິນໃຫ້ເຂົາ. ຜູ້ໄດ້ໜ້ອຍໄດ້ຫຼາຍ ແລ້ວກໍສ່ຽງຟົດກັນແຫຼະບັດນີ້. ໂອ້ຍ ເຮົາລະໄດ້ດຳລ້ານນີ້ ໂອ້ຍ ຂອງມຶງຊື້ໜ້ອຍເນາະ ມຶງໃຫ້ເງິນເຂົາດຳຫ້າຫົກໝື່ນຫຼຽນໜຶ່ງກໍໄດ້ສ່ຳນັ້ນແຫຼະ. ກູໄດ້ໃຫ້ 5 ແສນ ກູໄດ້ໃຫ້ລ້ານໜຶ່ງ ມັນກໍໄດ້ຫຼາຍ. ໃຫ້ມັນ 10 ເປີເຊັນໂລດ ຢ່າຫົວມັນ ໄດ້ເງິນກ່ອນ. ເຂົາເຮັດກັນແນວນັ້ນ ເຫັນບໍ່? ສະນັ້ນເວເນຊູເອລາເປັນຫຍັງມັນຈຶ່ງມີເລື່ອງແນວນີ້? ກໍຍ້ອນແນວນັ້ນແຫຼະ. ລັດຄຸ້ມຄອງຢູ່ ແຕ່ວ່າເອກະຊົນມັນເຂົ້າໄປ ມັນຢາກໄດ້ເງິນຫຼາຍ ມັນກໍຈ້າງອຳນວຍການ. ງວດນີ້ນີ້ຂ້ອຍຂໍເດີ 10 ລ້ານ. ງວດໜ້າຂ້ອຍຂໍເດີ 5 ລ້ານ ມັນກໍຢາຍ ຢາຍ ຢາຍຢູ່ຕະຫຼອດ. ບັດພວກເປັນລັດວິສາຫະກິດທີ່ເຂົ້າໄປບໍລິການນັ້ນ ບໍ່ໄດ້ເງິນຈັກເທື່ອ ເພາະບໍ່ມີເງິນໄປຊື້ຈ້າງ. ເປັນຫຍັງລັດວິສາຫະກິດມັນຕາຍ ກໍຍ້ອນອັນນັ້ນແຫຼະເນາະ ບໍ່ມີເງິນໄປຊື້ຈ້າງໃຜ ເຮັດຕາມຫຼັກການ ເຮັດຕາມກົດລະບຽບຫັ້ນແຫຼະ. ໃນທີ່ສຸດຕາຍບໍ່? ຕາຍ ໄປບໍ່ລອດ. ລັດວິສາຫະກິດກໍຖິ້ມຂີ້ໃສ່ແລ້ວ ລັດວິສາຫະກິດໄປບໍ່ລອດ ຍຸບ ຂາຍໃຫ້ເອກະຊົນ. ນີ້ ສຸດທ້າຍມາບັດເຂົາເຮັດເປັນແນວໃດປະເທດຊາດ? ອາເມລິກາສັ່ງຄວາມດຽວໂທໄປບອກ ສູຕັດໄຟມື້ນີ້ ຈາກເທົ່ານີ້ໂມງຫາເທົ່ານີ້ໂມງ ປິດເບິດ. ຄັນເມື່ອປິດໄຟມັນ ຫ້ວຍ ພວກທີ່ມີລູກສອນ ມີລະບົບສັນຍານ ລະບົບຫຍັງ ມັນບໍ່ໄດ້ກຽມພ້ອມ ເພາະຈັກເອົາໄປໃຫ້ເອກະຊົນພຸ້ນ ບໍລິການອັນນັ້ນອັນນີ້ຢູ່ ສ່ວນຊິໄປແກ້ມາມັນບໍ່ທັນແລ້ວເນາະ. ນີ້ໄດ໋ຄວາມກຽມພ້ອມເຂົາເອີ້ນ ບໍ່ມີແລ້ວເປັນແນວໃດ? ສຸດທ້າຍມາແມ້ແຕ່ປະທານປະເທດ ເຂົາກໍຍັງລັກເອົາ. ຄວາມອ່ອນແອເຂົາເອີ້ນ ອ່ອນແອຍ້ອນການບໍລິຫານທີ່ເຫັນແຕ່ເງິນ ໜ້າເງິນ ຄືອັນນີ້ສຸພາສິດລາວເວົ້າເນາະ. ສຸດທ້າຍກິນຫຼາຍເປັນໄດ້ທ້ອງແຕກ ຄືເຂົາວ່າ ແບກຫຼາຍກະແນຫຼັງຫັກ ກະທີ່ແນວນັ້ນເດ້ເນາະ. ສະນັ້ນແຫຼະ ການປະຕິບັດການພິເສດອັນນີ້ ມັນເຮັດໃຫ້ເຫັນການປົກຄອງຂອງແຕ່ລະປະເທດຫັ້ນນະ ປະເທດໃດອ່ອນແອສ່ຳໃດ ປະເທດໃດສໍ້ລາດບັງຫຼວງສ່ຳໃດ ປະເທດໃດທີ່ມີຄວາມພັດທະນາຂຶ້ນ ມັນຫຼຽວເຫັນໝົດດຽວນີ້ ຕົວະໃຜບໍ່ໄດ້ອີກ ເຫັນບໍ່? ປະເທດທີ່ເຂົາພັດທະນາຄືປະເທດໃດ? ດຽວນີ້ນັບໄດ້ເນາະ ປະເທດໃດທີ່ບໍ່ຢ້ານອາເມລິກາ ບໍ່ຢ້ານຕາເວັນຕົກ ຖືວ່າເຂົາພັດທະນາໄດ້. ປະເທດໃດທີ່ຄິດຢ້ານ ແນ່ນອນ ເຈົ້າເຮັດສົງຄາມເສດຖະກິດ ຕ້ອງເຂົ້າໃຈວ່າສົງຄາມເສດຖະກິດມັນບໍ່ແມ່ນສົງຄາມອາວຸດຕອນນີ້ເນາະ. ສົງຄາມເສດຖະກິດນີ້ຄືຜູ້ໃດມີເງິນ ມີອັນຄວາມຮູ້ໃນການບັນຊາ ມີຍຸດທະສາດ ມີເຕັກນິກ ມີຫຍັງຕ່າງໆ ຊະນະ ເຫັນບໍ່? ເປັນຫຍັງຣັດເຊຍຖືກຄວ່ຳບາດມາຈົນວ່າບໍ່ມີມາດຕະການຈະຄວ່ຳແລ້ວ? ເປັນຫຍັງບໍ່ຕາຍ? ໃນຄວາມເປັນຈິງແລ້ວ ຣັດເຊຍນີ້ຖືກພິລຶກກວ່າໝູ່ ແຕ່ຢູ່ໄດ້ມາຮອດຈົນເສດຖະກິດພັດທະນາຂຶ້ນຮອດ 5-6 ເປີເຊັນ. ປະເທດໃດເຮັດໄດ້? ບໍ່ມີເນາະ. ຂະໜາດເຂົາຮ່ວມຕົວກັນ 40-50 ປະເທດນະ ດ້ານເສດຖະກິດປິດລ້ອມ ທາງດ້ານການເງິນປິດລ້ອມ ທາງດ້ານທຸກຢ່າງ ການຄ້າຂາຍນີ້ບໍ່ໃຫ້ເວົ້າເລີຍ ປິດນັ້ນ ແຕ່ສຸດທ້າຍເຂົາຢູ່ລອດ. ແມ່ນຄັນສົງຄາມທາງດ້ານອາວຸດ ຂະໜາດສົງຄາມດ້ານອາວຸດນີ້ ເຈົ້າມີປືນມີຫຍັງ ບາງເທື່ອກໍຍັງບໍ່ຊະນະ. ຍ້ອນຫຍັງ? ຍ້ອນຍຸດທະສາດ ໄຫວພິບໃນການສູ້ຮົບ. ການເງິນກໍຄືກັນ ເຖິງເຈົ້າຊິບໍ່ມີເງິນ ແຕ່ເຈົ້າຫາກມີໄຫວພິບໃນການສູ້ທາງດ້ານເສດຖະກິດ ເຈົ້າກໍເຮັດໄດ້ຄືກັນເນາະ ຖ້າເຈົ້າມີໄຫວພິບ. ຖ້າບໍ່ມີແລ້ວມັນຈົບ ກິນເຫຼົ້າເມົາແລ້ວກໍມານອນ ນອນແລ້ວກໍໄປກິນເຫຼົ້າເທົ່ານັ້ນເນາະ. ຄັນໄດ້ຍົກຈອກເຫຼົ້າແລ້ວແມ່ນລືມໝົດທຸກສິ່ງທຸກຢ່າງ ບໍ່ຮູ້ເລີຍ. ສິ່ງທີ່ເບື່ອເມົາຫັ້ນນະເນາະ ຖ້າເຈົ້າເຮັດສົງຄາມທາງດ້ານເສດຖະກິດ ແຕ່ລະມື້ແລ້ວໄປຂໍເງິນເຂົາ ກໍຄືກັບບໍ່ມີອາວຸດແລ້ວໄປຂໍອາວຸດ ຄືເຊເລັນສກີຫັ້ນແຫຼະ. ໃນເມື່ອມັນໝົດອາວຸດແລ້ວມັນກໍໄປຂໍ ໃນເມື່ອໄປຂໍອາວຸດມາສູ້ຮົບ ເຮັດໃດມັນຊິຊະນະ? ສົງຄາມເສດຖະກິດຄືກັນ ໃນເມື່ອເຈົ້າຊິໝົດເງິນແລ້ວ ເຈົ້າຊິໄປຂໍມາເພື່ອສູ້ສົງຄາມເສດຖະກິດ ບໍ່ມີທາງຊະນະ ບໍ່ມີວັນຊະນະເນາະ. ມີແຕ່ຊິເປັນທາດເຂົາຕໍ່ໄປ ເປັນເມືອງຂຶ້ນເຂົາຕໍ່ໄປ ເພາະເງິນທີ່ເຂົາເອົາໃຫ້ກໍຄືອາວຸດທີ່ເຂົາໃຫ້ຫັ້ນແຫຼະເນາະ. ໃນສົງຄາມສະໜາມຮົບກັບສົງຄາມເສດຖະກິດອັນດຽວກັນ ເຈົ້າຢືມເງິນເຂົາຫຼາຍ ເຈົ້າກໍເປັນໜີ້ເຂົາຫຼາຍ. ຊ້ຳບໍ່ພໍ ມັນບີບເຈົ້າເລື່ອງດອກເບ້ຍ ເລື່ອງພາສີ ເລື່ອງອີ່ຫຍັງຕ່າງໆ ຈັ່ງນັ້ນມັນກໍບີບຂຶ້ນ ບີບຂຶ້ນ ບີບຂຶ້ນ ຕາຍກໍໄດ້ໄປຟັງເຂົາບາດນີ້. ເຈົ້າຢາກເຮັດອັນນີ້ ເຈົ້າຕ້ອງເຮັດອັນນີ້ ເຮັດອັນນີ້ ເຮັດນີ້ ກົດໝາຍເຈົ້າໂຕນີ້ມັນບໍ່ຄັກ ມັນຂັດຂ້ອຍ ເອົາອອກ ຂຽນໃໝ່ ເປັນແນວນັ້ນເດ້ເນາະ. ມັນກໍຄືກັບເລື່ອງອາວຸດຄືກັນ ໃນສົງຄາມມັນໃຊ້ອາວຸດ ໃນເມື່ອເຈົ້າບໍ່ສາມາດເຮັດໄດ້ຫັ້ນນະ ເຈົ້າບໍ່ມີເປັນຂອງຕົວເອງຫັ້ນນະ ບໍ່ມີການຜະລິດເປັນຂອງຕົວເອງ ແລ້ວໄປຂໍແຕ່ເຂົາ ຂໍແຕ່ເຂົາ ຈະບໍ່ມີວັນຊະນະເນາະ ເພາະເຂົາຮູ້ໝົດ ໂອ້ຍ ມັນເອົາອັນນັ້ນມາ ມັນເອົາອັນນີ້ມາ ນີ້. ສະນັ້ນຍຸກຄູ່ມື້ນີ້ມັນຕ້ອງໄດ້ສ້າງ ແຕ່ກ່ອນຫັ້ນມັນສົງຄາມດ້ວຍລູກປືນ ລູກອັນນັ້ນ ລົດຕອກ ລົດຖັງ ລູກສອນໄຟ ອີ່ຫຍັງຕ່າງໆ ມາມື້ນີ້ຫັ້ນນະ ຍບຂ ທັງນັກສືບ ທັງປະຈັນບານ ທຸກຢ່າງແມ່ນ ຍບຂ ເບິດ. ຜູ້ທີ່ບັນຊາແມ່ນໃຜບາດນີ້? ກໍແມ່ນຄົນນີ້ແຫຼະບັນຊາເນາະ ແຕ່ວ່າມັນກໍມີຍຸດທະສາດຂອງມັນ ມີລະບົບຂອງມັນ ເຫັນບໍ່? ຄືທຸກວັນນີ້ນີ້ນະ ເລື່ອງ ຍບຂ ໃນການສູ້ຮົບນີ້ ຕາກຕິກຫຍັງຕ່າງໆ ເຕັກນິກໃນການສູ້ຮົບຫຍັງຕ່າງໆ ຍຸດທະສາດໃນການວາງແຜນຮົບຕ່າງໆ ຣັດເຊຍເບີໜຶ່ງເລີຍດຽວນີ້. ເບີສອງໃຜ? ອຸກຣາຍນາ. ເພາະມັນໃຊ້ກັນຢູ່ນີ້ນີ້ເນາະ. ສ່ວນວ່າອາເມລິກາຊິເກັ່ງເລື່ອງ ຍບຂ ບໍ່ມີດອກ. ເອີຣົບມັນຊິເກັ່ງບໍ່ມີດອກ. ສະນັ້ນມັນວາງແຜນໂຕນີ້ບໍ່ເປັນບາດນີ້. ຄັນວາງແຜນບໍ່ເປັນແລ້ວເຮັດແນວໃດບາດນີ້? ວາງແຜນບໍ່ໄດ້. ມີແຕ່ຣັດເຊຍຢ່າງດຽວທີ່ວາງແຜນ ກຳຈັດຫັ້ນກຳຈັດນີ້ເນາະ ເປັນແນວນັ້ນ. ສະນັ້ນແຫຼະ ເລື່ອງ ຍບຂ ມາຍຸກຄູ່ມື້ນີ້ນະ ເປັນສິ່ງທີ່ປາກົດການໃໝ່ເນາະ ໃນການຮົບແບບໃໝ່. ເຈົ້າຊິວ່າເຈົ້າເກັ່ງ ເຈົ້າຊິວ່າມີອາວຸດຈັ່ງຊັ້ນຈັ່ງຊີ້ ໄປໃສບໍ່ໄດ້ເນາະ ໄປໃສບໍ່ໄດ້. ເຫັນບໍ່ ຄືອາເມລິກາເວົ້າວ່າມີເຮືອຮົບຈັ່ງຊັ້ນຈັ່ງຊີ້ ຄືອາວຸດທັນສະໄໝ ມຶງໄປໂລດ. ໄປເຈີອັນສະຫະລັດນັ້ນກໍຈົບ ມັນໄປຮອດ 2500 ກິໂລແມັດພຸ້ນ. ໄປຕິກຳປັ່ນຫັ້ນ ມັນຊິມີຈັກລຳເນາະ? ອັນໜຶ່ງຢູ່ເທິງຟ້າ ອັນສອງຢູ່ໃຕ້ມະຫາສະໝຸດ. ໃຕ້ມະຫາສະໝຸດດຽວນີ້ບໍ່ມີຂອງໃຜທີ່ຢູ່ເລິກໄປຮອດ 1 ກິໂລແມັດ ມີແຕ່ຂອງຣັດເຊຍ ເອີ້ນວ່າປາເຊໂດນເນາະ ຊຶ່ງມັນມີກຳປັ່ນດຳນ້ຳທີ່ເປັນຊຸດ ທີ່ລົງໄປແລ້ວໄປບັນຊາປາເຊໂດນຫັ້ນ ບິນໄປຫັ້ນໄປນີ້ ລອຍ ບໍ່ແມ່ນບິນ ລອຍ ມຸດນ້ຳໄປຫັ້ນໄປນີ້ແຫຼະ ມັນຢາກໄປປາກົດຢູ່ໃສມັນກໍປາກົດ. ແລ້ວຕົວຄວບຄຸມມັນນີ້ຢູ່ໄກປານໃດ? ປະມານ 500 ກິໂລ ຫຼື 1000 ກິໂລ ມັນຄຸມໄດ້. ແລ້ວສູນກາງໃຫຍ່ມັນຄຸມພວກນີ້ອີກ ຊຶ່ງມີທັງໝົດມີ 18 ລຳເນາະ. ແລ້ວແຕ່ລະລຳມັນມີ 20 ລູກ ແຕ່ລະລູກບັນຈຸຫົວລົບນິວເຄລຍໄດ້ 12 ຫົວ. ເອົ້າ ສະນັ້ນແຫຼະ ໂຕນີ້ນີ້ແນະ ມັນຈະທຳລາຍ ອັງກິດນີ້ລະເບີດລູກດຽວພໍ ນ້ຳຖ້ວມໝົດເລີຍ ເປັນຊູນາມິທີ່ບໍ່ເຄີຍມີຢູ່ໃນໂລກນີ້ ເພາະມັນຍົກຂຶ້ນຮອດ 300 ແມັດພຸ້ນເນາະ. ສະນັ້ນແຫຼະ ຊິມາເວົ້າເລື່ອງການສູ້ຮົບຄູ່ມື້ນີ້ນະ ມັນບໍ່ແມ່ນຢູ່ໜ້າດິນແລ້ວ ໜ້າດິນຄືການກວາດລ້າງເທົ່ານັ້ນ. ສະນັ້ນຄູ່ມື້ນີ້ຣັດເຊຍກວາດລ້າງ ຫຼັງຈາກສົ່ງ ຍບຂ ສົ່ງຫຍັງຕ່າງໆ ຍົນຮົບຕ່າງໆ ຖິ້ມລະເບີດແລ້ວ ລູກຈະຫຼວດຍາວ ລູກອັນຫຍັງຕ່າງໆ ຍິງໄປແລ້ວ ທະຫານເຂົ້າໄປກວາດລ້າງບັດນີ້. ທະຫານອຸກຣາຍນາອອກມາຍອມ ຍອມ ສຸດທ້າຍມາມັນບໍ່ມີອຸກຣາຍນາຈັກຄົນຢູ່ໃນກອງທັບໂຕນັ້ນ. ຍົກທຸງຂາວອອກມາ ມີອາເມລິກາ ຝຣັ່ງ ອັງກິດ ມີຫຍັງ ພວກອາຟຣິກາ ພວກອັນອາເມລິກາລາຕິນ ພວກນັ້ນເຕັມ. ແລ້ວແມ່ນໃຜໄປສູ້ຮົບຢູ່ຫັ້ນດຽວນີ້? ເປັນຫຍັງເຂົາຍໍມື? ເຂົາຮູ້ແລ້ວວ່າມັນຊິຕາຍ ສູ້ບໍ່ໄດ້ແລ້ວຍໍ ເຮັດແນວໃດ? ເທື່ອທະຫານຣັດເຊຍ ໂອ້ຍ ຍໍຢາຫົວມັນ ຍິງມັນຖິ້ມຊະ ແລ້ວ ຕາຍ. ອັນນີ້ບໍ່ແມ່ນເວົ້າເດ້ ທະຫານຜູ້ໃດກໍມີເນາະ ມັນເຫຼືອໃຈ ມັນໃຈຮ້າຍ ມັນຍອມກໍຍອມ ບໍ່ໄດ້ສົນ ຍິງຖິ້ມ. ເພາະແຕ່ລະຄົນຈິດໃຈມັນບໍ່ຄືກັນເນາະ ອັນນີ້ໃຫ້ເຂົ້າໃຈແນວນັ້ນ. ສະນັ້ນແຫຼະ ດຽວນີ້ນີ້ເປັນຫຍັງເຂົາຈຶ່ງວ່າຢາກເຈລະຈາ? ຍ້ອນເຂົາໝົດທາງສູ້ແລ້ວ ສູ້ຫຍັງກໍບໍ່ໄດ້ແລ້ວ. ອັນຊິໄປເວົ້າວ່າເລື່ອງອະວະກາດແຮ່ງຍັງໄກເນາະ ເພາະເງິນຊິໄປພັດທະນາກໍຍັງບໍ່ມີຢູ່ແລ້ວ ບໍ່ມີຢູ່ແລ້ວ. ຄືຂ້າພະເຈົ້າເຄີຍເວົ້າຜ່ານມາ 2-3 ປີນັ້ນແຫຼະ ເອີຣົບກໍຜະລິດເງິນດຽວນີ້ ອາເມລິກາກໍຜະລິດເງິນ ເພາະມັນຍັງຄິດວ່າເງິນໂຕນີ້ຈະເອົາໄປໃຊ້ໄດ້. ແຕ່ໃນທີ່ສຸດແລ້ວເຈົ້າເອົາໄປໃສ? ໄປຊື້ນຳຣັດເຊຍ ຊື້ນຳຈີນ ຊື້ນຳອິນເດຍ ຊື້ນຳໃຜກໍຊື້. ເຂົາປະຕິເສດເງິນອັນໂດລາກັບເງິນເອີໂຣ ເຮັດແນວໃດລະບາດນີ້? ແລ່ນລະບາດນີ້ ໝາກະລ່ອນກໍແລ່ນແຫຼະເນາະ. ຈີນນີ້ຫົວຄັນໄດຈົນບໍ່ປຽກນະ ແຫ້ງເລີຍ ເຊັດແລ້ວກໍຍັງແຫ້ງ ເຊັດແລ້ວກໍແຫ້ງ ເພາະເຂົາທ່ຽວກັນໄປຫັ້ນ. ບາດນີ້ທາງອັນອາຣັບ ເຂົາກໍບໍ່ເອົາຄືກັນ ພະຍາຍາມຮັກສາໂດລາໃຫ້ໜ້ອຍທີ່ສຸດເຂົາ ເພາະເຂົາຮູ້ແລ້ວ ໃນເມື່ອຣັດເຊຍກັບຈີນປະຕິເສດແລ້ວ ຕໍ່ໄປນີ້ນະ ເລື່ອງການຄ້າຊັບພະຍາກອນຕ່າງໆ ມັນຈະເປັນເງິນຂອງກຸ່ມນີ້ ບໍ່ແມ່ນກຸ່ມອັນ G7 ນັ້ນເນາະ. ສະນັ້ນກຸ່ມບຣິກນີ້ຈະແມ່ນເງິນໂຕນີ້ບາດນີ້. ສະນັ້ນອາເມລິກາຈະເຮັດແນວໃດລະບາດນີ້? ປ່ວນເນາະ ເຮັດແນວໃດ? ປ່ວນ ເພື່ອຄົນ ເປັນຫຍັງມັນຈຶ່ງຢາກບຸກປະເທດນັ້ນປະເທດ? ຍ້ອນຢາກເອົາໂດລາແຫຼະໄປຖິ້ມໄວ້ຢູ່ຫັ້ນ ມັນບໍ່ມີອັນຊິຈ່າຍເດ້. ເບື້ອງຕົ້ນກ່ອນຊິເກີດສົງຄາມນີ້ກໍຍ້ອນຫຍັງ? ກໍຍ້ອນເງິນຫັ້ນແຫຼະ ຜະລິດອອກມາແລ້ວບໍ່ມີບ່ອນຈ່າຍ ເຮັດສົງຄາມ ເຫັນບໍ່? ເປັນຫຍັງຈຶ່ງປ່ວນຣັດເຊຍ? ກໍຍ້ອນວ່າຢາກໃຫ້ຣັດເຊຍນີ້ລະເບີດສົງຄາມຂຶ້ນ. ຄັນລະເບີດສົງຄາມແລ້ວ ເພິ່ນກໍພາກັນໄດ້ຂາຍອາວຸດ ກໍໄດ້ເອົາເງິນໂຕນັ້ນໄປໝູນ ທີ່ພິມອອກມາ 3 ລ້ານລ້ານຫັ້ນນະ ເອົາໄປໝູນ. ບາດນີ້ມັນໝົດແລ້ວເດ້ ຊິຊື້ອາວຸດກໍບໍ່ມີ ຊື້ຊັບພະຍາກອນກໍບໍ່ມີ ຊື້ຫຍັງກໍບໍ່ມີບາດນີ້ ເອົາເຮັດແນວໃດບາດນີ້ ຢາກຢຸດບາດນີ້ ເພື່ອຊິເກັບໜີ້ ແຕ່ວ່າເກັບໄດ້ຢູ່ໃສລະບາດນີ້? ເຂດທີ່ຈະເປັນເສດຖະກິດຂອງເອີຣົບທີ່ຫວັງແບ່ງປັນອຸກຣາຍນາ ຣັດເຊຍຍຶດເບິດແລ້ວ ຍຶດເບິດແລ້ວ. ຍັງແຕ່ເຂດທີ່ບໍ່ມີຫຍັງຫັ້ນແຫຼະ. ເປັນຫຍັງຈຶ່ງວ່າເຂດບໍ່ມີຫຍັງ? ມັນກໍບໍ່ມີຫຍັງອີ່ຫຼີ ແຖວພາກຕາເວັນຕົກຂອງອຸກຣາຍນາ ບໍ່ມີຫຍັງ. ສ່ວນເຂດທີ່ເປັນເສດຖະກິດ ຣັດເຊຍຍຶດໄວ້ເບິດແລ້ວ. ຈັກບໍ່ເກືອ ບໍ່ເຫຼັກ ບໍ່ໄທທານຽມ ບໍ່ຫຍັງຕ່າງໆ ມີເບິດ ຣັດເຊຍເອົາເບິດ. ນີ້ ສະນັ້ນແຫຼະ ດຽວນີ້ຊັບພະຍາກອນທຳມະຊາດນະ ບໍ່ຕ່າງໆທີ່ມີຢູ່ໃນໂລກນີ້ ອາເມລິກາກໍໄປຍາດແລ້ວບັດນີ້ ຍາດແລ້ວ. ທຳນີ້ກໍຍັງຢາກໄດ້ ໄປເຊັນກັບເຊເລັນສກີ ເຊັນໄວ້ແລ້ວ ແຕ່ບໍ່ໄດ້ ເພາະຣັດເຊຍຍຶດໝົດແລ້ວ. ບັດນີ້ຫັນມາຢາກເຈລະຈາກັບຣັດເຊຍ ຣັດເຊຍກໍວ່າ ຍັງເທື່ອ ໃນມາດຕະການຄວາມບາດນີ້ ຂ້ອຍບໍ່ເວົ້າກັບໃຜເທື່ອ. ສ່ວນເຈົ້າວ່າຢາກເຈລະຈາສັນຕິພາບກໍເວົ້າມາ. ຂໍເອົາເຊີແນວເປັນສູນກາງ ເຈລະຈາຢູ່ຫັ້ນ. ສຸດທ້າຍເຈລະຈາບໍ່ເກີດເລື່ອງເກີດລາວເນາະ. ເອີຣົບກໍເປີດອີກ ກອງປະຊຸມມິວເຄັນ ເຈລະຈາໄປເຈລະຈາມາ ເອົາໄປເອົາມາແລ້ວ ບໍ່ມີໃຜເຫັນດີຕົກລົງຈັກຢ່າງ. ດຽວນີ້ຜູ້ໃດກໍຢາກຖອນໂຕອອກຈາກເອີຣົບ. ເຢຍລະມັນນີ້ຢຸດເລີຍດຽວນີ້ ຄັນຊິໄປຊ່ວຍເຫຼືອອຸກຣາຍນາ ບໍ່ເອົາແລ້ວ ກູບໍ່ເອົານຳແລ້ວ. ນີ້ເປັນແນວໃດ? ຝຣັ່ງກໍພໍແລ້ວລະ ຍອມລະ ບໍ່ໃຫ້ລະ. ສຸດທ້າຍເຫຼືອແຕ່ປະເທດນ້ອຍໆ ເອົາ ແຖວບັນຕິກສາມປະເທດ. ໃຜອີກ? ທັງໆທີ່ປະເທດໃຫຍ່ໆນີ້ມີຫຼາຍປະເທດຍອມໝົດລະ. ເພາະວ່າຫຍັງ? ສົງຄາມເສດຖະກິດນະ ເຮັດໃຫ້ທະນາຄານຢູ່ໃນເອີຣົບນີ້ນະ ຫຼາຍຮ້ອຍແຫ່ງຍຸບໂຕແລ້ວ ປະກາດລົ້ມລະລາຍແລ້ວ. ຄັນທະນາຄານປະກາດລົ້ມລະລາຍນີ້ ມັນເປັນແນວໃດ? ອຸດສາຫະກຳກໍປະກາດເປັນແຖວໄປ ລົ້ມລະລາຍ. ບັດນີ້ຊິເອົາເງິນໃສມາສະໜັບສະໜູນ? ບໍ່ມີ. ມັນບໍ່ມີແລ້ວ ຕົວເລກເນາະ ມັນລົ້ມລະລາຍໄປໝົດແລ້ວ. ບັດນີ້ຢູ່ອາເມລິກາ ໂຢ ແຕ່ກີ້ 1-2 ໂດລາກໍກິນບັກຫຼາຍໆແລ້ວ ມາມື້ນີ້ໄຂ່ໜ່ວຍໜຶ່ງ 2 ໂດລາ ມຶງຕາຍບໍ່ວະ? ຢູ່ລາວເຮົາຍັງວ່າ ແຕະໜຶ່ງໃດ 2-3 ໂດລາ ແຕ່ເຂົາໜ່ວຍໜຶ່ງເດ້. ຖືວ່າເສດຖະກິດເຂົາດີຂຶ້ນ ເສດຖະກິດເຂົາດີຂຶ້ນ ປະຊາຊົນເຂົາຮັ່ງມີຂຶ້ນ ເພາະວ່າໄດ້ຊື້ໄຂ່ໜ່ວຍ 2-3 ໂດລາ. ເຮົານີ້ຍັງທຸກຢູ່ ໄຂ່ເຮົານີ້ໜ່ວຍໜຶ່ງ 2-3 ພັນກີບເນາະ. ສະນັ້ນແຫຼະ ອັນນີ້ແຫຼະເຂົາເອີ້ນວ່າ ໃຫ້ເຂົາຈະເລີນໂລດເນາະ ຈະເລີນລົງ. ອີກບໍ່ພໍເທົ່າໃດວັນນີ້ເຫັນໂລດເນາະ ມັນຊິເປັນແນວໃດ. ເພາະວ່າກອງປະຊຸມມິວເຄັນມັນກໍບໍ່ເກີດບໍ່ເງີຍຫຍັງແລ້ວ ໄປບໍ່ລອດແລ້ວ. ໃນທີ່ສຸດແຫຼະ ບັນດາປະຊາຊົນທີ່ຢູ່ໃນແຕ່ລະປະເທດນັ້ນອອກມາປະນາມເອງບາດນີ້ ຂັບໄລ່ລັດຖະບານໜີແລ້ວ. ລັດຖະບານບໍ່ແມ່ນກູເລືອກມາ ສູພາກັນລາກກັນມາ. ເພາະວ່າຄົນທີ່ອອກມານີ້ມັນຫຼາຍ ຫຼາຍກວ່າສຽງເລືອກຕັ້ງອີກດຽວນີ້. ເລືອກຕັ້ງວ່າໄດ້ 40-50 ເປີເຊັນ ບາງພັກກໍບໍ່ຮອດຊ້ຳເນາະ ໄດ້ແຕ່ 25 ເປີເຊັນ ກໍວ່າໄດ້ຫຼາຍທີ່ສຸດແລ້ວ. ແຕ່ວ່າຄົນອອກມາຕໍ່ຕ້ານດຽວນີ້ ລັດຖະບານ ເປັນລັດຖະບານຢູ່ຫັ້ນ ມັນຫຼາຍກວ່າ 50 ເປີເຊັນ. ເອົ້າ ພົນລະເມືອງມີຢູ່ 4 ລ້ານ ອອກມາຕໍ່ຕ້ານ 2-3 ລ້ານແລ້ວ ກໍສະແດງວ່າຢູ່ບໍ່ໄດ້ແລ້ວບໍເນາະ. ເອົ້າ ປະເທດໃດມັນຊິຢູ່ນຳເອີຣົບຕໍ່ໄປ ມັນກໍບໍ່ຢູ່ແລ້ວບາດນີ້. ຜູ້ໃດກໍປະກາດແຍກໂຕອອກ ແຍກໂຕອອກ ແຍກໂຕອອກ. ເຂົາຍັງວ່າດີແລ້ວ ອັງກິດມັນອອກແຕ່ດົນແລ້ວ ດີແລ້ວ ເຂົາຍັງວ່າເນາະ. ບັດນີ້ມັນຊິແຍກອອກໃຜອີກບາດນີ້? ຝຣັ່ງ ເຢຍລະມັນ ຮົງກາຣີ. ເອົ້າ ບັດນີ້ສາມປະເທດທີ່ເຂົາເປັນ ເອີ້ນວ່າເພື່ອນຂອງຣັດເຊຍ ເຂົາກໍຊິທ້ອນໂຮມກັນບາດນີ້ ຫັນເສດຖະກິດມາທາງຣັດເຊຍ. ອຸກຣາຍນາກໍບໍ່ໄດ້ ຄັນມຶງຊິຫັນມາທາງນັ້ນບໍ່ໄດ້ ກູບໍ່ໃຫ້ທໍ່ກັດ ກູບໍ່ໃຫ້ສູເອົາໄປໃຊ້. ຮົງກາຣີກໍອອກມາເວົ້າເລີຍ ກູບໍ່ໄດ້ໃຊ້ທໍ່ກັດມຶງຫັ້ນນະ ເພາະວ່າຣັດເຊຍບໍ່ສົ່ງໃຫ້ມຶງແຫຼະ ມຶງຊິເອົາຫຍັງມາຂາຍໃຫ້ກູ? ດຽວນີ້ມຶງຢາກໄດ້ ມຶງຊື້ນຳກູນີ້ ດຽວນີ້ກູມີທໍ່ໃໝ່ຢູ່ນີ້ ທີ່ວ່າໃຊ້ມາແຕ່ດົນແຫຼະ ທໍ່ມິດຕະພາບນີ້ ມັນໜ້ອຍປະລິມານ ກໍບໍ່ເປັນຫຍັງ ກູມີ ກູຢາກຂາຍເທົ່າໃດກູກໍຂາຍບາດນີ້. ເອົາລະໄດ໋ບາດນີ້ເນາະ ເອີ້ນວ່າຄວາມຂັດແຍ່ງເກີດຂຶ້ນຢູ່ພາຍໃນເຂົາແຫຼະ ເກີດຢູ່ພາຍໃນເຂົາແຫຼະ. ເປັນແນວນັ້ນເດ້. ສະນັ້ນມັນບໍ່ມີດອກວ່າທຶນນິຍົມມັນຈະໄປສ້າງໃຫ້ປະເທດໃດປະເທດໜຶ່ງຈະເລີນ ບໍ່ມີ. ອັຟການິສຖານ ເບິ່ງເອົາໂລດ. ອັນນີ້ຍົກຕົວຢ່າງເລີຍ. ຕອນສະໄໝຣັດເຊຍຢູ່ຫັ້ນ 30 ກວ່າປີ ມີເບິດທຸກຢ່າງເລີຍ. ແຕ່ມາມື້ນີ້ ມາຮອດມື້ນີ້ ອັນໃດກໍເປັນຂອງເອກະຊົນໝົດແຫຼະ. ຕາລິບັນນີ້ແຫຼະ ຈະມາຟື້ນຄືນ ຄັນເຮັດໄດ້. ມັນເປັນແນວນັ້ນແຫຼະ. ຈັກໂຮງຮຽນ ຈັກໂຮງພະຍາບານ ຈັກໂຮງໝໍ ຈັກອີ່ຫຍັງ ໂຮງອີ່ຫຍັງເປັນຫຍັງ ມອບໃຫ້ເຮັດເອງໝົດເລີຍ. ກໍແທງວ່າລັດບໍ່ຮັບຜິດຊອບແລ້ວຕໍ່ຊີວິດການເປັນຢູ່ຂອງປະຊາຊົນ, ຕໍ່ດ້ານສາທາ, ຕໍ່ດ້ານສຸຂະພາບຂອງປະຊາຊົນ. ເຂົາຈົນບອກວ່າຍຸບກະຊວງສາທາ ຄັນເຮັດແນວນັ້ນ, ໄປມອບໂຮງໝໍໃຫ້ອັນເຮັດເອງ ຫາກິນເອງ. ກໍສະແດງວ່າລັດຖະບານບອກວ່າ ສູຫາກິນເອງເດີ. ຜູ້ບໍ່ມີເງິນກໍເຮັດຫຍັງບໍ່ໄດ້ ບາດນີ້ເຮັດຫຍັງບໍ່ໄດ້ ບໍ່ໄດ້ເຂົ້າເລີຍ. ຊັ້ນກໍບໍ່ຈຳເປັນມີກະຊວງສາທາ ເຂົາບອກ ເຫັນບໍ່? ຄັນໄດ້ໄປເຮັດແນວນັ້ນ ໄປມອບໃຫ້ກະຊວງທີ່ວ່າຂຶ້ນກັບໂຕເອງແທ້ໆ ໂຮງໝໍທີ່ຂຶ້ນກັບໂຕເອງແທ້ໆ ໃຫ້ເບິ່ງແຍງສຸຂະພາບຂອງປະຊາຊົນ. ຕັ້ງຂຶ້ນເພື່ອຫຍັງ? ເພື່ອເບິ່ງແຍງສຸຂະພາບປະຊາຊົນ. ແລ້ວເພິ່ນວ່າໂຮງໝໍເຮັດເອງເດີ. ເງິນໃຜສ້າງໂຮງໝໍ? ກໍດຽວວ່າເງິນປະຊາຊົນ. ແລ້ວໄປໃຫ້ບຸກຄົນທີ່ບໍລິຫານເອງ ເຮັດເອງ ເງິນເດືອນຈ່າຍກັນເອງຢູ່ ມີແຕ່ຄົນມີເງິນເທົ່ານັ້ນໄດ້ເຂົ້າເນາະ. ອັນນີ້ອັນຕະລາຍເດີ ຫຼາຍປະເທດເຈີມາແລ້ວເນາະ. ການຫັນເອົາ ໜຶ່ງ ເລື່ອງສຸຂະພາບຂອງປະຊາຊົນ ຄັນຊັ້ນເຂົາບໍ່ເອີ້ນກະຊວງສາທາ. ສາທາຄືຫຍັງ? ຂອງທຸກຄົນຫັ້ນແຫຼະ. ລະນະສຸກ ສາທາລະນະສຸກ ໃຫ້ຟັງແນວນັ້ນເດ້ ເຫັນບໍ່? ຄັນກະຊວງສາທາລະນະສຸກ ກໍສະແດງວ່າສຸຂະພາບຂອງທຸກຄົນ. ກະຊວງນີ້ແມ່ນເບິ່ງສຸຂະພາບຂອງທຸກຄົນ. ແລ້ວເຮົາເຮັດໂຮງໝໍ ໂຮງຮຽນ ໂຮງຫຍັງຂຶ້ນມາ ໂຮງໝໍຕ່າງໆ ສອນນັກຮຽນມາຮຽນເລື່ອງແພດເລື່ອງໝໍ ພັດໄປໃຫ້ເຂົາຫາກິນເອງ. ຄັນຊັ້ນກະຊວງນີ້ກໍຄວນຍຸບ ແມ່ນບໍ່? ຫຼາຍປະເທດເຂົາສະເໜີແນວນັ້ນເດ້. ຄັນຊັ້ນກໍບໍ່ຕັ້ງວ່າກະຊວງສາທາ ກະຊວງເກັບເງິນປິ່ນປົວປະຊາຊົນ ຕ້ອງໄປໃສ່ແນວນັ້ນບາດນີ້. ແນ່ ເຂົາສະເໜີຂຶ້ນມາ ເຫັນບໍ່? ຫຼາຍປະເທດດຽວນີ້ຕໍ່ຕ້ານຕົວນັ້ນ ເພາະເຂົາເຫັນຣັດເຊຍຫັ້ນນະເຮັດ ເຂົາເອີ້ນກະຊວງສາທາລະນະສຸກເນາະ. ກໍສະແດງວ່າເຮັດເພື່ອປະຊາຊົນ. ເຈັບຢູ່ໃສເປັນຢູ່ໃສກໍຢ່າ ບໍ່ມີພີ່ນ້ອງປ້ອງປາຍຫຍັງມາກໍຢ່າ ເຂົ້າໂຮງໝໍປັບ ເປັນເຈັບປັບ ແພດເຂົາປົວປຶບ. ນອກຈາກໂຮງໝໍເປັນເອກະຊົນເນາະ ເຂົາປົວ ປົວ ປົວ ປົວດີແລ້ວ ເຂົາຈຶ່ງມາເບິ່ງ ດີຄັກແລ້ວບໍ່ ດີຄັກແລ້ວກໍອອກ ບໍ່ມີຄ່າບໍລິການຫຍັງໝົດ. ເພາະສາທາລະນະສຸກເຂົາເອີ້ນເນາະ ມັນບໍ່ແມ່ນກະຊວງເກັບເງິນເພື່ອສຸຂະພາບ. ເປັນແນວນັ້ນ. ບາດນີ້ອັນທີສອງກໍຄືການສຶກສາ ເຫັນບໍ່? ເຂົາເອີ້ນວ່າການສຶກສາແມ່ນຕ້ອງເປັນຂອງສາທາລະນະຄືກັນ. ທຸກຄົນຕ້ອງໄດ້ສຶກສາແບບບັງຄັບ. ຄັນເຮົາບໍ່ສຶກສາແບບບັງຄັບນີ້ ປະເທດຈະບໍ່ມີການສຶກສາຕໍ່ໄປ. ຄົນຈະກືກໜັງສືນັບມື້ນັບເພີ່ມຂຶ້ນ. ເພາະບໍ່ມີເງິນເດ້ ຈະໄປຮຽນເນາະ. ອັນໃດກໍເກັບເງິນ ເກັບເງິນ ເກັບເງິນ ໃນທີ່ສຸດມັນກໍ ຜູ້ເຮັດວຽກເປັນທາງການ ມັນກໍບໍ່ມີເງິນໄປຈ່າຍເລີຍເນາະ. ເຮັດແນວໃດບາດນີ້? ມັນກໍຮຽກຮ້ອງເງິນເພີ່ມ ເງິນເດືອນເພີ່ມ ເງິນເດືອນເພີ່ມ ແມ່ຄ້າມັນກໍຍົກລາຄາຂຶ້ນ ຍົກກ່ອນທີ່ບໍ່ທັນໄດ້ເພີ່ມເງິນຊ້ຳ. ກໍຂອງເຂົາປ່ວນຢູ່ແລ້ວເນາະ ທຶນນິຍົມມັນເຂົ້າປ່ວນຢູ່ແລ້ວ ມັນກໍຕ້ອງເຮັດ. ອັນນີ້ແຫຼະ ປະທານາທິບໍດີປູຕິນຈຶ່ງບອກ ເຂົາບໍ່ໄດ້ໃສ່ຮ້າຍດອກ ຂ້າພະເຈົ້າລ່ຳລວຍແທ້ລາວ ເຂົາເວົ້າຖືກ. ເພາະຊາວຣັດເຊຍນີ້ນະ ໃຫ້ສຽງແກ່ຂ້າພະເຈົ້ານີ້ໃນການບໍລິຫານປະເທດ 80 ເປີເຊັນ. ນີ້ຄວາມຮັ່ງມີຂອງຂ້າພະເຈົ້າ ຄືນ້ຳໃຈທີ່ປະຊາຊົນມອບໃຫ້ຄືນນີ້. ອັນນີ້ຄືຄວາມຮັ່ງມີ ຊຶ່ງບໍ່ມີປະທານາທິບໍດີ ແລະ ປະທານປະເທດໃດຢູ່ໃນໂລກອັນນີ້ເຮັດໄດ້. ບາງປະເທດຫັ້ນບັງຄັບເອົາຊ້ຳ ມຶງຕ້ອງເລືອກຜູ້ນີ້ ບໍ່ເລືອກຜູ້ນີ້ຕິດຄຸກ. ນີ້ ສົ່ງຄົນຕົວແທນລົງໄປສືບ ໂອ້ ບັກນີ້ບໍ່ເລືອກ ບັກນີ້ບໍ່ເລືອກ ບໍ່ເລືອກ ແລ້ວເລືອກຕັ້ງປັບຕາຍເບິດພວກນັ້ນ. ເຂົາເອີ້ນວ່າບັງຄັບ. ເປັນແນວນັ້ນເດ້. ຄັນຊັ້ນແຫຼະ ພວກນີ້ເປັນຫຍັງເຂົາຢາກໄດ້ອຳນາດໃນມື? ຄັນໄດ້ອຳນາດໃນມືມັນໂກງກໍໄດ້ ມັນບໍ່ຜິດກົດໝາຍເນາະ. ສະນັ້ນເຂົາຈຶ່ງເຮັດແນວໃດກໍຢ່າ ເຂົາຕ້ອງຢູ່ໃນອຳນາດ. ສະນັ້ນຊື້ເອົາບັນດານາຍຖອກນາຍທຶນຫຍັງຕ່າງໆເຂົ້າມາຢູ່ນຳຕົວເອງ ໄປຕັ້ງບ່ອນທ່ອງທ່ຽວຂຶ້ນ. ເຫັນບໍ່ ເກີດມີບັນຫາ ເອັບສະເຕນ ຈັກທຣຳ ຈັກຜູ້ໃດຜູ້ໃດ ການນຳຂອງອາເມລິກາໄປຢູ່ຫັ້ນເບິດ. ເປັນໂຮງທ່ອງທ່ຽວ ເປັນບ່ອນຂາຍຕົວຂອງເດັກນ້ອຍທີ່ບໍ່ຮອດກະສຽນ ເຫັນບໍ່? ເລື່ອງມັນກໍຖືກຍົກຂຶ້ນບາດນີ້. ເອັບສະເຕັນຕິດຄຸກບໍ່? ຕິດຄຸກ. ແຕ່ວ່າທຣຳຍັງເດີນເຊີຍ ບັນດາການນຳອື່ນໆເດີນເຊີຍ. ເອົ້າ ຖືວ່ານາຍຂອງອາເມລິການະ ໄປທຸກຄົນເລີຍ ເຫັນບໍ່? ມັນບໍ່ໄດ້ຖືກຢູ່ຫັ້ນເນາະ. ສະນັ້ນແຫຼະ ອັນນີ້ແຫຼະເຂົາຈຶ່ງເອີ້ນວ່າ ເຂົາເຮັດຫຍັງກໍເຮັດ ເຂົາເຮັດເພື່ອເຂົາ ເຂົາບໍ່ໄດ້ເຮັດເພື່ອປະຊາຊົນ. ສະນັ້ນທຸກຢ່າງ ເວົ້າຊື່ໆ ຢູ່ອາເມລິການະ ຄັນຜູ້ໃດເຈັບຜູ້ໃດເປັນນີ້ ຢ່າໄປຄິດວ່າປະກັນໄພເຂົາຊິເບິ່ງໃຫ້. ເຫັນບໍ່ ຄືຂ້າພະເຈົ້າເຄີຍເວົ້າສະໄໝໂຄວິດ ປະກັນເທົ່າໃດ? 68,000 ໂດລາ. ເປັນໂຄວິດ 3 ອາທິດ ໄປຢູ່ ນອນຢູ່ໂຮງໝໍຫັ້ນ ບັດຖືກປ່ອຍອອກມາແລ້ວເປັນແນວໃດ? ຕ້ອງເສຍຄ່າ 138,000 ໂດລາ. ຖືວ່າປະກັນມັນເຮັດໃຫ້ແມ່ນ 68,000 ເຫຼືອນັ້ນ 70,000 ຕ້ອງໄດ້ຈ່າຍເອງ. ຕາຍບໍ່? ເອີ ອັນນີ້ເຂົາເອີ້ນວ່າລະບົບຂອງທຶນນິຍົມ. ສະນັ້ນມັນບໍ່ມີດອກວ່າ ໄປປົວຟຣີປົວຫຍັງ ມັນບໍ່ມີດອກ. ຄັນຜູ້ໃດເຈັບເປັນຢູ່ອາເມລິກາ ໄປເຂົ້າໂຮງໝໍ ມຶງຕາຍໂລດ. ມັນເປັນອັນນັ້ນ. ສະນັ້ນການຫັນຫຍັງຕ່າງໆນະ ຫຼາຍປະເທດເຂົາກໍເວົ້າກັນຢູ່ດຽວນີ້. ແທນທີ່ວ່າໂຮງໝໍສ້າງມາແມ່ນໃຜສ້າງ? ຄູອາຈານກໍແມ່ນໃຜ? ເອົາເງິນຂອງພາສີປະຊາຊົນນີ້ແຫຼະໄປສ້າງຈົນໄດ້ຈົບເອກຈົບໂທ ໄປນອນຢູ່ ໄປເຮັດວຽກຢູ່ໂຮງໝໍຫັ້ນ. ໂຮງໝໍກໍເງິນຂອງລັດຖະບານນີ້ສ້າງມາ ສ້າງມາ ສ້າງມາ ໃນທີ່ສຸດພັດໄປຫັນປ່ຽນ ໃຫ້ເຮັດເອງ ບໍລິຫານເອງ ຫຍັງເອງ. ໂຢ ມັນບໍ່ແມ່ນຄົນຂອງລັດແລ້ວເດ້ບາດນັ້ນ ກາຍເປັນຄົນເອກະຊົນ ແຕ່ງຕັ້ງກັນໄປກໍໄປນັ່ງຢູ່ຫັ້ນເກັບເງິນບາດນີ້. ຜູ້ໃດບໍ່ມີເງິນແລ້ວແມ່ນໄປໃສກໍໄປໂລດ. ບາດນັ້ນມັນຊິບໍ່ມີຄົນເກັ່ງເນາະ ເຮັດໃຫ້ເສື່ອມສັດທາ. ແທນທີ່ວ່າຊິບໍລິການດີ ເຮັດໃຫ້ມັນດີຂຶ້ນເນາະ. ເຫັນບໍ່ ຄົນເຂົາໄປ ຂ້າມໄປຝັ່ງນັ້ນ ເສຍເງິນເປັນແສນສອງແສນ ເຂົາກໍເສຍ ການບໍລິການດີເຂົາວ່າ. ສະນັ້ນເຮົາກໍຕ້ອງໄດ້ເຮັດປັບປຸງໃຫ້ມັນດີຂຶ້ນ. ເສຍຢູ່ພຸ້ນແສນສອງແສນ ເສຍຢູ່ນີ້ໝື່ນສອງໝື່ນ ເສຍບໍ່ໄດ້ຫວາ? ເປັນອັນນັ້ນນະເນາະ. ທຸກຢ່າງດຽວນີ້ ທຸກປະເທດໃນໂລກນີ້ ເຂົາຈົນເອີ້ນວ່າເປັນຫຍັງ ຈຶ່ງເອີ້ນວ່າສາທາລະນະສຸກ? ກໍຍ້ອນມັນເປັນຂອງທົ່ວປວງຊົນຫັ້ນແຫຼະ ຕ້ອງຮັບໃຊ້ປະຊາຊົນ. ແລ້ວຊິຫັນໄປເປັນອັນອື່ນ ມັນເປັນໄປບໍ່ໄດ້ເນາະ. ອັນນີ້ ສະນັ້ນແຫຼະ ເຮົາເບິ່ງກັນໄປບາດນີ້ເນາະ ໃນເມື່ອສະພາບໂລກມັນປ່ຽນແນວນີ້ ອີກປະມານທິດໜຶ່ງ ທິດປາຍກໍເຫັນແລ້ວແຫຼະເນາະ. ມື້ນີ້ວັນທີ 17 ແລ້ວ 9 ມື້ ເປັນຫຍັງກໍເປັນມັນເນາະ. ເອົາ ບາດນີ້ມາເບິ່ງສະພາບການຢູ່ໃນຊີເຣຍເນາະ. ດຽວນີ້ອາເມລິກາພະຍາຍາມໃສ່ຮ້າຍປ້າຍສີຢູ່ຫັ້ນວ່າມີກຸ່ມກໍ່ການຮ້າຍສາກົນ. ສະນັ້ນອາເມລິກາກໍບຶດແລ້ວໄປຖິ້ມລະເບີດແຈນັ້ນ ບຶດແລ້ວໄປຖິ້ມລະເບີດແຈນີ້. ສອງສາມມື້ມານີ້ ຊີເຣຍເບິ່ງບໍ່ໄດ້ ຍຶດຖານທັບອາເມລິກາ ຍຶດສອງບ່ອນສາມບ່ອນແລ້ວດຽວນີ້. ບໍ່ແມ່ນມຶງຊິເຂົ້າມາແລ້ວມຶງຢາກຍິງໃຜຍິງ ຕີໃຜແລ້ວຕີ ເຂົາຍຶດບາດນີ້. ເອົ້າ ຈັກຢູ່ແຄວ້ນໃດຕໍ່ແຄວ້ນໃດແລ້ວເຂົາຍຶດເນາະ. ຖ້າເບິ່ງບາດນີ້ ອາເມລິກາກັບຊີເຣຍມັນຊິບາຍກັນອີກຄືເກົ່າເນາະ. ບາດນີ້ເອົາມາເບິ່ງປະຕິບັດການບາດນີ້ເນາະ. ຖືວ່າອາທິດຜ່ານມານີ້ ຊຶ່ງບໍ່ໄດ້ມາລາຍງານດົນເນາະ ກໍຖືວ່າແລ້ວນີ້ເນາະ ຖືວ່າເຂດທາງພາກເໜືອດັບສູນທະຫານອຸກຣາ ອາເມລິກາ ນາໂຕ ໄປທັງໝົດ 1,425 ບັກ, ເຂດທາງພາກຕາເວັນຕົກ 1,130 ບັກ, ເຂດພາກໃຕ້ຂ້າຕາຍໄປທັງໝົດ 925 ບັກ, ເຂດພາກກາງຂ້າຕາຍໄປ 1,895 ບັກ ແລ້ວກໍເຂດພາກຕາເວັນອອກຂ້າຕາຍໄປ 2,830 ບັກ ແລ້ວກໍເຂດໂດເນບເນາະ ຂ້າຕາຍໄປ 280 ບັກ. ຖືວ່າລວມເບິດອາທິດເນາະ ຂ້າຕາຍໄປທັງໝົດ 8,485 ບັກ. ບາດນີ້ມາມື້ວັນທີ 14 ເນາະ 15 16 ແລ້ວກໍ 17 ນີ້ ຂ້າຕາຍໄປທັງໝົດ 4,660 ບັກ ກໍບໍ່ໄດ້ແມ່ນໜ້ອຍເນາະ. ບາດນີ້ມາເບິ່ງທາງດ້ານພາຫະນະ ເຕັກນອກເຕັກນິກຫຍັງຕ່າງໆ ທີ່ວ່າຖືກທຳລາຍມາແຕ່ມື້ປະຕິບັດການມາຮອດມື້ນີ້ເນາະ ວັນທີ 17 ເດືອນ 2 2026 ນີ້ ຖືວ່າຍິງຍົນຮົບໄປທັງໝົດ 670 ລຳ, ທຳລາຍເຮລິຄອບເຕີໄປທັງໝົດ 283 ລຳ, ທຳລາຍຍົນບໍ່ມີຄົນຂັບໄປທັງໝົດ 114,976 ລຳ, ທຳລາຍລົດລູກສອນ ຖານຍິງລູກສອນທັງໝົດ 650 ຄັນ, ທຳລາຍລົດຕັງ ຍານເກາະສູ້ຮົບຕ່າງໆ 27,742 ຄັນ, ທຳລາຍລົດຍິງຈະຫຼວດຫຼາຍລຳກ້ອງທັງໝົດ 1,664 ຄັນ, ທຳລາຍປືນໃຫຍ່ປືນຄົກໜ້າດິນທັງໝົດ 33,330 ຊຸດ, ແລ້ວທຳລາຍເຕັກນິກພິເສດທາງທະຫານ ແລະ ພາຫະນະຂົນສົ່ງຕ່າງໆ 587 ຊຸດເນາະ ກໍຖືວ່າເປັນແນວນັ້ນ. ຍັງອີກບໍ່ດົນເນາະ ຖືວ່າຈະເກີດມີເຫດການໃຫຍ່ໆເກີດຂຶ້ນຢູ່ໃນໂລກເຮົານີ້ເນາະ ແຕ່ວ່າເບິ່ງໄປເນາະວ່າມັນຊິເກີດຫຍັງຂຶ້ນ. ສະນັ້ນ ຄຳວ່າຕາເວັນຕົກ ກຸ່ມຕາເວັນຕົກ ກຸ່ມຫຍັງຕ່າງໆ ຕໍ່ໄປນີ້ຈະບໍ່ມີແລ້ວເນາະ ມັນຈະຍຸບຕົວ ແລ້ວກໍເຂົ້າມາຢູ່ໃນກຸ່ມບຣິກທັງໝົດ. ອັນນີ້ຖືວ່າຈະເປັນແນວນັ້ນ. ມີກໍມີແຕ່ອາເມລິກາປະເທດດຽວ, ແຕ່ຖ້າອາເມລິກາແຕກສະຫຼາຍໄປອີກ ກໍແມ່ນບໍ່ມີເລີຍເນາະ, ຈົບເລີຍ. ອັນນີ້ຖືວ່າເບິ່ງນຳກັນໄປແນວນັ້ນແຫຼະເນາະ. ໂລກຕໍ່ໄປນີ້ຈະບໍ່ມີຝ່າຍຕາເວັນຕົກອີກແລ້ວ ທີ່ຈະມາຂວາງຄໍຜູ້ນັ້ນ ຂວາງຄໍຜູ້ນີ້ ຊື້ຈ້າງຜູ້ນັ້ນ ຈອບອອຍຜູ້ນີ້ ຈະບໍ່ມີອີກຕໍ່ໄປ. ອັນນີ້ໃນຂັ້ນຕໍ່ໄປເນາະ. ເອົາ ຂໍໃຫ້ທຸກທ່ານສະບາຍດີ.